ຕອນນີ້ນັກກິລາທັງສອງທີມລົງສະໜາມເປັນທີ່ຮຽບຮ້ອຍເນາະ ເປັນການພົບກັນລະຫວ່າງ WAG ພົບວາເລັນເຊຍ FC ເນາະ ໃນລາຍການມິກຟຸດບອນເຊເວັນເນາະ ທີ່ປະເທດສະເປນ. ພາບ ຫຼື ມຸມບໍ່ເຫັນຊັດປານໃດ ແມ່ນຕ້ອງຂໍອະໄພຫຼາຍໆເນາະ ເພາະວ່າບໍ່ມີບ່ອນຢູ່ ເພິ່ນບໍ່ໃຫ້ເຂົ້າໃນສະໜາມ. ຖືວ່າຈະໄກເຕີບເນາະ. ເຕະເບື້ອງນັ້ນກໍມີຮົ່ມຢູ່ ເຕະເບື້ອງນີ້ກໍມີຮົ່ມ. Árbitro de campo 8. Árbitro de campo 8, estamos. Árbitro de campo 9. ກໍເວົ້າພ້ອມ ນັດນີ້ເປັນແນວໃດ ຜົນເປັນຈັ່ງໃດ ຊິໄດ້ຊະນະ ໄດ້ທີໜຶ່ງບໍ ທີສາມ ມາສະເໝີ. ສຳລັບເກມແຂ່ງຂັນນັດນີ້ເນາະ ເປັນເກມຕັດສິນວ່າໃຜຈະເປັນທີໜຶ່ງ ຫຼື ທີສອງຂອງກຸ່ມ ຖ້າຊະນະ. ກຳມະການໃຫ້ວິດເລີ່ມເກມການແຂ່ງຂັນ ເປັນວາເລັນເຊຍເປັນຝ່າຍເຄຍບານກ່ອນ ໃຫ້ມາທີ່ໝາຍເລກ 7 ຄືນຫຼັງມາທີ່ໝາຍເລກ 4 ກັບຕັນທີມ ໃຫ້ອອກໄປທາງດ້ານຊ້າຍ ຕັດອອກມາທາງເບື້ອງຂວາ ໝາຍເລກ 7 ແນມເບິ່ງໝູ່ແລ້ວ ໃຫ້ເຂົ້າມາຄືນທີ່ໝາຍເລກ 4 ອອກໄປທາງດ້ານຊ້າຍ ບານຢູ່ທີ່ ອຸ້ຍ ລາກໄປ ພາດເຂົ້າມາ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ WAG ຍັງເຄຍໄດ້ ເຄຍຍາວຂຶ້ນມາ ອະນຸສັກເກັບບານໄດ້ຫຼືບໍ່? ຍັງເກັບບານບໍ່ໄດ້ ບານຢູ່ທີ່ໝາຍເລກ 4 ກັບຕັນທີມຂອງວາເລັນເຊຍ ໃຫ້ຄືນຫຼັງມາທີ່ຜູ້ຮັກສາປະຕູ ອອກໄປທາງດ້ານຊ້າຍ ລາກຍາວຂຶ້ນມາ ຍັງໄປບໍ່ໄດ້ ໃຫ້ມາທີ່ໝາຍເລກ 4 ກັບຕັນທີມເນາະຂອງວາເລັນເຊຍ ອອກໄປທາງດ້ານຂວາ ຈະໃຫ້ເຂົ້າໃນຫຼືບໍ່? ຍັງບໍ່ໃຫ້ ໂອ້ໂຫ ໄປເອງ ໝາຍເລກ 7 ຖືກໄປອັດອອກໄປຈາກໝາຍເລກ 3 ແລມໂບ້. ລົມໃຈຂຶ້ນມາ ກ້ວຍເຄຍຍາວຂຶ້ນມາ ແຕ່ບໍ່ມີໃຜ. ບານຢູ່ທີ່ຜູ້ຮັກສາປະຕູທາງດ້ານວາເລັນເຊຍ ໃຫ້ສັ້ນໆມາທີ່ໝາຍເລກ 4 ລາກເຂົ້າໃນ ລາກເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ບານທີ່ກ້ວຍ ໝາຍເລກ 13 ໃຫ້ອອກມາ ໝາຍເລກ 2 ໂທນເນາະ. WAG ຍັງໄດ້ບານຢູ່ທີ່ອະນຸສັກ ອະນຸສັກຍິງໄກ ໂອ້ ເປັນບານອອກຫຼັງໄປ ເປັນບານຕັ້ງເຕະຈາກປະຕູຂອງວາເລັນເຊຍ. ພາບໄກຫຼືວ່າມົວ ຕ້ອງຂໍອະໄພຫຼາຍເນາະ. ສະໜາມນີ້ເປັນສະໜາມໃຫຍ່ ບານທີ່ໝາຍເລກ 4 ຈະໂຍນຫຼືບໍ່? ຍັງໃຫ້ບໍ່ໄດ້ ຍັງຖ້າໝູ່ມາເອົາບານ ສຳລັບໝາຍເລກ 4 ຂອງວາເລັນເຊຍ ບານຢູ່ທີ່ພິກ ພິກ ຈະຍາດບານ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງ WAG ບານທີ່ນາຍ ນາຍທຸ່ມຍາວຂຶ້ນມາ ຈະໃຫ້ທາງກັບອະນຸສັກ ແຕ່ວ່າບານຢູ່ແດນກາງ WAG ຍັງຄອງບານໄດ້ຢູ່ ໃຫ້ອອກມາທີ່ອະນຸສັກ ປີກຊ້າຍ ໂອ້ໂຫ ແຮງເກີນໄປ. ເຈົ້າຂອງທີມນີ້ມັນທີມຫຍັງ? ທີມເຈົ້າພາບແມ່ນບໍ່? ທີມເຈົ້າພາບ ແລ້ວກະເປັນແຊ້ມ. ຕອນນີ້ສະກໍຍັງ 0 ປະຕູຕໍ່ 0 WAG ພົບວາເລັນເຊຍຈາກເຈົ້າພາບ ທີມທີ່ວ່າເປັນແຊ້ມເນາະ ແຊ້ມເກົ່າໃນລາຍການນີ້ ແລ້ວກໍເປັນທີມທີ່ດີທີ່ສຸດຂອງລາຍການນີ້ກໍວ່າໄດ້ເນາະ. ແຊ້ມໃໝ່ກໍຄືເຮົາຈະມາ ບານຢູ່ທີ່ນາຍ ຕົບແລ່ນເຂົ້າມາ ທັນຫຼືບໍ່ລູກນີ້? ນາຍປານເຂົ້າມາແຖວສອງ ໂອ້ຍ ສຳລັບໂທນ ໜ້າຈະຍິງໃສ່ເຕັມຕີນ. ໄດ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງວາເລັນເຊຍ. ໂອ້ ໂອກາດທອງເນາະສຳລັບໂທນ ແຕ່ຍັງເຮັດບໍ່ໄດ້. ອັນນີ້ທີ່ໝາຍເລກ 4 ທາງວາເລັນເຊຍໃຫ້ງ່າຍໆມາ. ໂອ້ຍ ທາງດ້ານເບີ 7 ກຳມະການວ່າຈັ່ງໃດ? ຍັງບໍ່ວ່າຈັ່ງໃດ. ບານຢູ່ທີ່ແດນກາງ ເອົ້າ ໃຫ້ມາທີ່ໝາຍເລກ 6 ວາເລັນເຊຍ ເຂົ້າໃນ ໂທນຕັດບານໄດ້ ອອກໄປທາງດ້ານຊ້າຍ ມາທາງດ້ານຂວາ ຈັງຫວະ ກ້ວຍລາກໃສ່ ກ້ວຍລາກມາ ຍິງເອງເລີຍລູກນີ້. ໂອ້ໂຫ ຕິດເຊບຜູ້ຮັກສາປະຕູ ຜູ້ຮັກສາປະຕູວາເລັນເຊຍຍັງເຊບຊ່ອຍວາເລັນເຊຍໄດ້ເນາະ ສຳລັບໝາຍເລກ 1. ຈະໃຫ້ທີ່ອະນຸສັກ ແຕ່ຖືກເຄຍຂຶ້ນໄດ້. ຟຣີເຄຍຂະຍາວຂຶ້ນມາ ແຕ່ບານຍັງຢູ່ທີ່ວາເລັນເຊຍ ໃຫ້ອອກມາທີ່ໝາຍເລກ 7 ໝາຍເລກ 7 ລາກເຂົ້າໃສ່ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ແຕ່ຍັງໄດ້ບານຢູ່. ບານທີ່ໝາຍເລກ 8 ຈະໃຫ້ຍາວ ທັນຫຼືບໍ່? ທັນ. ລູກນີ້ບານຢູ່ທີ່ໝາຍເລກ 7 ຂອງວາເລັນເຊຍ ຄືນຫຼັງມາທີ່ໝາຍເລກ 4 ຈະໃຫ້ມາທີ່ໝາຍເລກ 7 ທີ່ໂທນນຳຄຸມກົດດັນເນາະ ຜູ້ຮັກສາປະຕູສາດຍາວຂຶ້ນໄປ ອາທິຟີ ອະນຸສັກ ມົງມາໃຫ້ທີ່ພິກ ພິກມາແລ້ວ ພິກຕົບຍາວ ຍິງໄດ້ຫຼືບໍ່ລູກນີ້? ພິກຍິງເອງ ໂອ້ຍ ຍັງບໍ່ເປັນປະຕູສຳລັບລູກນີ້. ເປັນບານຕັ້ງເຕະຈາກໜ້າປະຕູຂອງວາເລັນເຊຍ. ຜູ້ຮັກສາປະຕູໃຫ້ສັ້ນໆມາທີ່ໝາຍເລກ 4 ລາກຍາວຂຶ້ນໄປ ໃຫ້ອອກມາທີ່ດ້ານຊ້າຍ ໝາຍເລກ 3 ໃຫ້ເຂົ້າກາງ ຄືນຫຼັງມາ ກັບຕັນທີມ ແງກຈັງຫວະໜຶ່ງ ບານຍັງຢູ່ທີ່ການຄອງບານຂອງວາເລັນເຊຍຢູ່. ອອກໄປທາງດ້ານຊ້າຍ ຈະຫັກເຂົ້າໃນ ໄປທີ່ໝາຍເລກ 8 ໄປໄດ້ຫຼືບໍ່ລູກນີ້? ຍັງໄປໄດ້. ໂອ້ຍ ຖືກບລັອກ. ຜູ້ຫຼິ້ນ WAG ຍັງຊ່ອຍກັນໄດ້ເນາະ ເປັນບານທຸ່ມຂອງທາງດ້ານວາເລັນເຊຍ. ພາບໄກຫຼືວ່າຈະມົວເນາະ ຕ້ອງຂໍໂທດຫຼາຍໆ ເພາະວ່າສະໜາມນີ້ເປັນສະໜາມໃຫຍ່ ແຕ່ເຮົາເຂົ້າໄປຢູ່ໃນໃຈກາງຂອບເດີ່ນບໍ່ໄດ້. ມາທີ່ໝາຍເລກ 4 ກັບຕັນທີມ ຖືກອະນຸສັກ ມາທີ່ໝາຍເລກ 7 ວາເລັນເຊຍ ຄືນຫຼັງມາທີ່ຜູ້ຮັກສາປະຕູ ໝາຍເລກ 1 ໃຫ້ອອກມາທີ່ດ້ານຂວາ ໝາຍເລກ 7 WAG ກະບໍ່ເຂົ້າບານພວດເນາະ ຄຶ່ງກ່ອນ. ຕັ້ງຮັບ ແລະ ສວນກັບ ບານຢູ່ທີ່ໝາຍເລກ 8 ພິກ ໃຫ້ມາທີ່ແດນກາງ ໂທນ ໝາຍເລກ 2 ໂທນຍັງໄປໄດ້ຢູ່ ອອກໄປທາງດ້ານຂວາ ເປີດເຂົ້າມາໃນທີ່ອະນຸສັກ ໝາຍເລກ 10 ອະນຸສັກຍິງເອງຂ້າມຄານອອກໄປ ເປັນພຽງບານຕັ້ງເຕະຈາກໜ້າປະຕູ. ໃຫ້ສັ້ນໆໄປທີ່ເບື້ອງຊ້າຍ ໝາຍເລກ 3 ໃຫ້ມາທີ່ໝາຍເລກ 4 ກັບຕັນທີມ ຂຶ້ນໄປ ເຂົ້າກາງ ກັບຄືນຫຼັງມາ ໝາຍເລກ 4 ແນມ ໂອ້ໂຫ ຈະໃຫ້ໝາຍເລກ 7 ແຕ່ບໍ່ເຂົ້າໃຈກັນເນາະ ເປັນບານອອກຂ້າງໄປ ເປັນບານທຸ່ມຂອງ WAG. ດັງທົ່ວໂລກເລີຍນະ ໄດ້ແຊ້ມ. ບານຢູ່ທີ່ໝາຍເລກ 7 ກະຊາກໄປສອງຄົນ ມາທີ່ໝາຍເລກ 8 ໃຫ້ໜຶ່ງສອງ ໂອ້ ສວຍງາມລູກນີ້ ຈະຜ່ານ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ໄດ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງ WAG. ໃຫ້ສັ້ນໆມາທີ່ນາຍ. ໂອ້ຍ ນາຍໃຫ້ບານຍາກ. ໝາຍເລກ 8 ຍາດບານມາໄດ້. ແຍກຈັງຫວະໜຶ່ງ ເປີດເຂົ້າມາທີ່ໜ້າປະຕູ ຍິງ. ໂອ້ຍ ເກືອບເປັນປະຕູຂອງວາເລັນເຊຍ ອອກຂ້າງໄປໜ້ອຍດຽວ. ຢູ່ທີ່ຜູ້ຫຼິ້ນຂອງວາເລັນເຊຍ ໝາຍເລກ 7 ເອົາບານລົງໄດ້ຫຼືບໍ່? ເອົາບານລົງບໍ່ໄດ້. ນາຍສາດຍາວຂຶ້ນມາ ມາຢູ່ທີ່ໝາຍເລກ 4 ກັບຕັນທີມຂອງວາເລັນເຊຍ ຄືນຫຼັງມາທີ່ຜູ້ຮັກສາປະຕູ ຄືນມາທີ່ໝາຍເລກ 4 ປ່ຽນອອກໄປທາງດ້ານຊ້າຍ. ບານຢູ່ທີ່ພິກ ພິກມາໄດ້ຫຼືບໍ່? ພິກເປີດໄດ້ຫຼືບໍ່? ໂອ້ຍ ອອກຂ້າງໄປ. ເປັນບານທຸ່ມຂອງວາເລັນເຊຍ ທຸ່ມຍາວຂຶ້ນມາ ແຕ່ຍັງເກັບບານໄດ້ຢູ່. ເປີດຍາວຂຶ້ນມາ WAG ບານຢູ່ທີ່ກ້ວຍ ກ້ວຍໃຫ້ເຂົ້າກາງມາທີ່ໂທນ ໂທນ ໂອ້ຍ ໂທນຈະໃຫ້ກັບກ້ວຍອີກເທື່ອໜຶ່ງ ແຕ່ຍັງໄປບໍ່ໄດ້ ຖືກບລັອກໄວ້ກ່ອນ. ບານຢູ່ທີ່ແດນກາງຂອງວາເລັນເຊຍ ໝາຍເລກ 6 ໂອ້ຍ ຈະໃຫ້ກັບກອງໜ້າຂອງທາງດ້ານວາເລັນເຊຍ ບໍ່ຜ່ານຜູ້ຫຼິ້ນຂອງ WAG ໄປອັດອອກໄປ ເປັນບານທຸ່ມຂອງ WAG. ທຸ່ມເຂົ້າມາທາງແດນກາງ ບານຢູ່ທີ່ໂທນ ຍັງນຳບໍ່ໄດ້ ອອກໄປທາງດ້ານຊ້າຍຂອງວາເລັນເຊຍ ໝາຍເລກ 10 ໃຫ້ເຂົ້າໃນມາ ອະນຸສັກເຄຍ ເຂົ້າມືຜູ້ຮັກສາປະຕູຂອງ WAG. ແປັບຊີເຕະຍາວຂຶ້ນມາ ຍັງບໍ່ຜ່ານໝາຍເລກ 6 ຂອງວາເລັນເຊຍ. ບານຢູ່ທີ່ກ້ວຍ ເຄຍຍາວຂຶ້ນມາ ກຳມະການໃຫ້ເປັນບານທຸ່ມຂອງວາເລັນເຊຍ. ຢູ່ທີ່ພີສ ຍັງບັງວ່າຊິເອົາ ຊິບັງບານໄວ້. ວິທີການຄອງບານຂອງໝາຍເລກ 4 ໃຫ້ເຂົ້າມາທີ່ແດນກາງ ໝາຍເລກ 10 ໂອ້ຍ ໝາຍເລກ 10 ຈະຫຼອກ ແຕ່ຍັງບໍ່ຜ່ານກ້ວຍ ກ້ວຍເຄຍຍາວຂຶ້ນມາ ໃຫ້ຄືນຫຼັງມາທີ່ຜູ້ຮັກສາປະຕູ ໝາຍເລກ 1 ວາເລັນເຊຍ ມາທີ່ໝາຍເລກ 4. ກຳມະການບອກວ່າຈັ່ງໃດ ໃຫ້ຫຼິ້ນຕໍ່ເນາະ. ມາທີ່ໝາຍເລກ 4 ວາເລັນເຊຍ ກັບຕັນທີມ ໃຫ້ອອກມາທາງດ້ານຊ້າຍ ໝາຍເລກ 7 ຕົບເຂົ້າໃນ ໃຫ້ອອກໄປທາງດ້ານຊ້າຍ ໜຶ່ງ ສອງ ໄດ້ປະຕູຫຼືບໍ່? ຍິງ ໂອ້ຍ ເກືອບເປັນປະຕູເນາະ ສຳລັບວາເລັນເຊຍ ຈາກການຍິງຂອງໝາຍເລກ 7 ໂອ້ໂຫ ບູດຽວໄປເລີຍເນາະ. ເປັນບານອອກຫຼັງໄປ ໄດ້ພຽງແຕ່ບານຕັ້ງເຕະຈາກໜ້າປະຕູ WAG ເນາະ. ເຂົາກໍເລີ່ມບໍ່ມີແຮງແລ້ວນະ ສອງເທື່ອແລ້ວບໍ່ເຂົ້າແລ້ວ ໝົດກຳລັງໃຈແລ້ວ. ວາເລັນເຊຍມີໂອກາດຍິງຈ້າໆສອງເທື່ອເນາະ ແຕ່ອອກຫຼັງໄປ. WAG ເຂົາກໍມີໂອກາດຍິງສອງເທື່ອ ຕິດເຊບເທື່ອໜຶ່ງເນາະ ຢ່າຂ້າມຄານໄປເທື່ອໜຶ່ງ. ກຳມະການເປົ່າຫວີດຈົບເກມເຄິ່ງເວລາທີໜຶ່ງ. ດຽວເຮົາມາພັກກັນກ່ອນ 10 ນາທີ ແລ້ວມາພົບກັນໃໝ່ໃນເຄິ່ງເວລາທີສອງ. ດຽວເຮົາຈະມາອະທິບາຍເວົ້າເລື່ອງອະນຸສັກເນາະ ທີ່ວ່າໂຄຕ້າເກີນເນາະ. ຄືລາຍການນີ້ເພິ່ນຈະໃຫ້ໂຄຕ້າໜຶ່ງຄົນທີ່ວ່າອາຍຸບໍ່ເກີນ 1 ປີເນາະ ທີ່ວ່າໃຫ້ຮ່ວມລາຍການນີ້ ຈະເປັນກົດລະບຽບຂອງລາຍການ ບໍ່ວ່າຈະເປັນທີມໃດເນາະ ຢູ່ 12 ປີກໍເອົາ 13 ປີມາຫຼິ້ນໄດ້ໜຶ່ງຄົນເນາະ ຫຼືວ່າເປັນຢູ່ 10 ເອົາ 11 ປີມາຫຼິ້ນໄດ້ໜຶ່ງຄົນ ຫຼືຢູ່ 8 ເອົາ 9 ປີມາຫຼິ້ນໄດ້ໜຶ່ງຄົນນະ ຈະເປັນແບບນີ້. ສະນັ້ນອາດສັກເລີຍເປັນນັກເຕະທີ່ດີທີ່ສຸດເນາະ ແລ້ວກໍອາຍຸທີ່ວ່າ 11 ປີ ໄດ້ລົງມາຫຼິ້ນໃຫ້ອາຍຸ 10 ປີ ເລີຍຢາກອະທິບາຍໃຫ້ທຸກໆຄົນເຂົ້າໃຈໃຫ້ແບບນີ້ເນາະ ເພື່ອວ່າທຸກຄົນຈະເຂົ້າໃຈຜິດວ່າ ອ້າວ ເປັນຫຍັງອາດສັກອາຍຸເກີນຂຶ້ນມາຫຼິ້ນຢູ່ 10 ປີໄດ້. ຄວາມໝາຍມັນເປັນແບບນີ້ເນາະ ທີ່ວ່າອາດສັກນີ້ເປັນນັກເຕະໂຄຕ້າໜຶ່ງຄົນ ຄືວາເລັນເຊຍເນາະ ກໍມີນັກເຕະໂຄຕ້າໜຶ່ງຄົນຄືກັນ ເປັນອາຍຸເກີນ 1 ປີ ບໍ່ເກີນ 1 ປີເນາະ ເປັນທຸກໆທີມ ເພາະວ່າກົດລະບຽບເພິ່ນເປັນແນວນີ້ ເພື່ອຄົນທີ່ວ່າບໍ່ເຂົ້າໃຈວ່າເປັນຫຍັງອາດສັກທີ່ຈຶ່ງມາເຕະໃນລຸ້ນ 10 ປີໄດ້. ດຽວເຮົາຈະມາຊົມໃນເຄິ່ງເວລາທີສອງກັນຕໍ່. WAG ແລະ ວາເລັນເຊຍ ຍັງສະເໝີກັນຢູ່ 0 ປະຕູຕໍ່ 0 ຍັງບໍ່ມີປະຕູເກີດຂຶ້ນເນາະ ສຳລັບສອງທີມນີ້. ມັນເຫຼື້ອມຕາແລ້ວ ບັດນີ້ນະ ເຮົາກິນເຂົາໄດ້ລະ. ເປັບຊີ ສູ້ໆ ລູກ. ດຽວເຮົາມາຮັບຊົມໃນເຄິ່ງເວລາທີສອງກັນຕໍ່ ເປັນທາງ WAG ເປັນຝ່າຍເຄຍບານກ່ອນ. ຕອນນີ້ບານຢູ່ທີ່ກ້ວຍເນາະ ຂໍອະໄພ ບານຢູ່ທີ່ແຫຼມ. ຕຸ້ມເຂົ້າບານນີ້ມີແຮງແລ້ວນະ ເຈົ້າພາບອາຍເລີຍແຫຼະ. ເຮົາມາເບິ່ງເຄິ່ງເວລາທີສອງກັນຕໍ່ວ່າໂຄ້ດຕົ້ນຈັກກິດເຮົາຈະແກ້ເກມຈັ່ງໃດ. ອາດສັກຍິງໄກເລີຍລູກນີ້. ໂອ້ໂຫ ໃຫ້ອອກມາວ່າຈະໃຫ້ກັບກ້ວຍ ແຕ່ບໍ່ເຖິງ ແຕ່ຍັງໄດ້ບານຢູ່. ບານທີ່ອາດສັກ ອາດສັກພິກໄດ້ຫຼືບໍ່ລູກນີ້? ອາດສັກຖືກຈິ້ມອອກໄປ ແຕ່ຈະເປັນບານທຸ່ມຂອງ WAG. ເຮົາມາເບິ່ງວ່າໂຄ້ດຕົ້ນຈັກກິດເຮົາວາງເກມ ແກ້ເກມໃນເຄິ່ງເວລາທີສອງຈັ່ງໃດເນາະ ຈະມີປະຕູເກີດຂຶ້ນຫຼືບໍ່? ຫຼັງຈາກທີ່ຜູ້ຫຼິ້ນວາເລັນເຊຍ ໝາຍເລກ 10 ໃຫ້ປ່ຽນແກນອອກມາທາງດ້ານຂວາ ລາກເຂົ້າມາໃສ່ ມາທີ່ໝາຍເລກ 14 ຈັບບານບໍ່ດີ ບານຢູ່ທີ່ນາຍ. ໂອ້ຍ ບານຢູ່ທີ່ນາຍ ບັງບານບໍ່ດີເນາະ ນາຍ ໂອ້ ເສຍຫຼ່ຽມ ເກືອບໄປ. ໃຫ້ມາທີ່ໂທນ ໂທນ ໂອ້ຍ ຈະໃຫ້ກັບອະນຸສັກ ແຕ່ບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ. ຕອນນີ້ບານຢູ່ທີ່ແດນກາງ ໃຫ້ມາ ໂອ້ຍ ໜຶ່ງສອງ ແຕ່ຖືກສະກັດໄວ້ໄດ້ ແຕ່ຍັງໄດ້ຢູ່. ວາເລັນເຊຍ ໝາຍເລກ 10 ໄປຍາວຂຶ້ນໄປສຳລັບກ້ວຍ. ຕອນນີ້ອະນຸສັກໄດ້ບານ ຫູດໄປດຽວເລີຍ. ຕອນນີ້ອະນຸສັກມີປະຕູເກີດຂຶ້ນຫຼືບໍ່? ອະນຸສັກຍິງເປັນປະຕູ. ໂອ້ໂຫ WAG ໄດ້ປະຕູທີໜຶ່ງຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. ໂອ້ ຈາກການລາກໄປດຽວເລີຍເນາະ ຈາກການລາກໄປຍິງຜູ້ດຽວເລີຍ ສອງຄົນເອົາບໍ່ຢູ່ເນາະ ສຳລັບຜູ້ຫຼິ້ນຂອງວາເລັນເຊຍ. WAG ຂຶ້ນນຳວາເລັນເຊຍໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. ບອກແລ້ວ ປ່ຽນໂກນປຸບໄດ້ເລີຍ. ມາຢູ່ທີ່ແດນກາງຂອງວາເລັນເຊຍ ໃຫ້ມາທີ່ໝາຍເລກ 10. ມີກຳລັງໃຈແລ້ວບັດນີ້ ຂໍອີກສອງລູກເນາະ. ອ້າວ ເລີ່ມຫຼິ້ນບານບໍ່ດີແລ້ວເນາະ ສຳລັບວາເລັນເຊຍ ໃຫ້ບານກັນບໍ່ດີແລ້ວ. ປົກກະຕິເຂົາຫຼິ້ນມື້ເຊົ້ານີ້ນະ ປານໂລກລີງເລີຍ ທີມໃດກໍຈັບເຂົາບໍ່ຢູ່. ໂຄດໂຫດນະ ມັນຫຼິ້ນມື້ເຊົ້ານີ້ ເຈີເຮົາແລ້ວມັນຢ້ານ. ໃຫ້ມາທີ່ແດນກາງ ມາຢູ່ທີ່ໂທນ ໃຫ້ຂຶ້ນຫຼັງມາ ພິກສາດຍາວຂຶ້ນໄປ. ຂໍອະໄພເນາະ ຟຣີເນາະ. ມາຢູ່ທີ່ໂທນ ຈັບບານໄດ້ ມາທີ່ອະນຸສັກ ມາໃຫ້ທີ່ໂທນ ໂທນໝາຍເລກ 2. ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບ WAG. ຈັງຫວະນີ້ອະນຸສັກແນ່ນອນແລ້ວເນາະ ຟຣີຄິກລູກນີ້ ຜົນໃຫຍ່ໆ ຈັ່ງຊີ້ ໜ້າຈະບໍ່ເຫຼືອແລ້ວເນາະ. ມາ ເຮົາມາເບິ່ງກັນໃນຟຣີຄິກລູກນີ້ ຈະມີປະຕູເກີດຂຶ້ນຫຼືບໍ່ ຈາກຊ້າຍອະນຸສັກ. ເອົາມາຊົມຟຣີຄິກລູກນີ້ເນາະ ຈາກຊ້າຍອະນຸສັກ ຈະມີປະຕູເກີດຂຶ້ນຫຼືບໍ່? ໂອ້ ໄລຍະນີ້ ໄລຍະຫວັງຜົນເລີຍເນາະ ສຳລັບໄລຍະນີ້ ຂອງອະນຸສັກ. ໂກນຖືວ່າໃຫຍ່ເຕີບເນາະ ກວ້າງເນາະ ສຳລັບໂກນ. ອາດຈະເປັນເຫຼື້ອມຕາທາງດ້ານຜູ້ຮັກສາປະຕູອີກດ້ວຍ. ອະດິສັກຍິງເຂົ້າໄປລູກນີ້ ໂອ້ຍ ຕິດເຊບ ຜູ້ຮັກສາປະຕູຍັງເຊບໄດ້. ເປັນບານອອກຫຼັງໄປ ເປັນບານເຕະມຸມຂອງ WAG. ຂໍອະໄພ ເປັນບານທຸ່ມເນາະ ໃຫ້ມາທີ່ແຖວສອງ. ອຸ້ຍ ເຕະບໍ່ຖືກ. ຕອນນີ້ເຄິ່ງເວລາທີສອງແລ້ວເນາະ ທີ່ WAG ຂຶ້ນນຳວາເລັນເຊຍໄປ 1 ປະຕູຕໍ່ 0. ຕອນນີ້ບານຢູ່ທີ່ຜູ້ຮັກສາປະຕູຂອງທາງດ້ານວາເລັນເຊຍ ໃຫ້ສັ້ນໆມາທີ່ຝັ່ງຊ້າຍ. ບໍ່ປະໝາດເດີ ບໍ່ຕ້ອງອອກຈາກໂກນ ເຂົ້າໃຈບໍ່? ອອກໄປ ປ່ຽນແກນໄປທີ່ຝັ່ງຂວາ ໃຫ້ກັບຄືນມາທີ່ໝາຍເລກ 10 ເຂົ້າກາງໄປ ຕັດບານໄດ້ແລ້ວ ອະນຸສັກຕັດບານໄວ້ ອະນຸສັກຍິງເອງຫຼືບໍ່ລູກນີ້? ຍິງເອງລູກນີ້ ໂອ້ 2 ປະຕູຕໍ່ 0. ໂອ້ໂຫ WAG ຂຶ້ນນຳວາເລັນເຊຍໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. ລາກໄປຍິງຜູ້ດຽວອີກແລ້ວເນາະ. ໂອ້ ສຳລັບລູກນີ້ ເກືອບຕາຍນະ ຕຳເສົາມັນກະເດັນເຂົ້າ. ເອົາ ມີແຮງແລ້ວ ມີແຮງແລ້ວ ຂໍອີກລູກໜຶ່ງ. 2 ປະຕູຕໍ່ 0 ເນາະ WAG ຂຶ້ນນຳວາເລັນເຊຍໄປ. ຂໍໄວ້ສາມລູກເດ້ ລອງມາຊິຮອດສາມລູກບໍ່? ບານຢູ່ທີ່ໝາຍເລກ 10 ໃຫ້ມາທີ່ໝາຍເລກ 3 ວາເລັນເຊຍ ໃຫ້ຂຶ້ນໜ້າມາ. ໂອ້ຍ ຍັງບໍ່ທັນ ເຄຍຫຼັງອອກໄປສຳລັບພິສ ຂໍອະໄພ ສຳລັບຟີ. ເຫັນບໍ່ ຟີນະ ເວລາລົງມັນກໍລືມເຈັບແມ່ນບໍ່ລະ? ຄັນມາໃຫ້ມັນຢູ່ລະ ມັນກໍເຈັບ ລົງໄປມັນກໍຍັງເຮັດໄດ້. ເປັນບານທຸ່ມຂອງ WAG ທີ່ກ້ວຍທຸ່ມຍາວຂຶ້ນມາ ແລມໂບ້ ຍັງບໍ່ຜ່ານເນາະ. 2 ປະຕູຕໍ່ 0 ເນາະ WAG ຂຶ້ນນຳວາເລັນເຊຍໄປ ຈາກການຍິງຂອງອະນຸສັກເນາະ ທັງສອງລູກເລີຍ. ເຂົາໄວເດີ ບໍ່ປະໝາດ ບໍ່ອອກໄກຂະໜາດນັ້ນລູກ ເຂົາໄວ. ໄວເປີດຍາວເຂົ້າມືຜູ້ຮັກສາປະຕູນຳວາເລັນເຊຍ. ບານຢູ່ທີ່ເບື້ອງຂວາເນາະ ຂອງຜູ້ຫຼິ້ນທາງດ້ານ ກັບຄືນມາ ໃຫ້ອອກມາ ຍັງບານຢູ່ທີ່ແດນກາງ ຍັງບັງໄດ້ ຟີເຄຍຍາວຂຶ້ນມາ ບໍ່ມີໃຜ ເປັນບານອອກຂ້າງໄປ. ຕອນນີ້ເວລາກໍເຫຼືອບໍ່ຫຼາຍເນາະ ຍັງບໍ່ຮອດ 5 ນາທີ ເພາະວ່າເຮົາເຕະພຽງແຕ່ 12 ນາທີ. ບານຢູ່ທີ່ຜູ້ຫຼິ້ນວາເລັນເຊຍ ໝາຍເລກ 5 ໃຫ້ອອກໄປທາງດ້ານຂວາ ສູງຍາວໃຫຍ່ເນາະ ສຳລັບຜູ້ຫຼິ້ນຂອງວາເລັນເຊຍ. ໂອ້ ລາກຍາວຂຶ້ນມາຜູ້ດຽວ ໃຫ້ມາທີ່ໝາຍເລກ 12 ໝາຍເລກ 12 ໃຫ້ຂຶ້ນໜ້າມາ. ໂອ້ຍ ຕັດສິນໃຈຍິງເອງ ແຕ່ຍິງບໍ່ດີ ເປັນບານຕັ້ງເຕະຈາກໜ້າປະຕູ WAG. ປົກກະຕິມັນເຫັນຍິງຕຸ້ມຕັ້ມຕຸ້ມຕັ້ມ ເຈີເຮົາຄືຫຼິ້ນບໍ່ເປັນ ຊິວ່າມັນກໍສວຍເນາະ ສອງລູກ ເຕະຍາວຂຶ້ນໄປ ເຂົ້າສອງລູກກໍຖືວ່າ ບານຢູ່ທີ່ໂທນ ລາກຍາວໃສ່ ໂທນລາກໃສ່ແລ້ວ ຈະຜ່ານເຂົ້າມາໄດ້ຫຼືບໍ່? ຍັງຜ່ານເຂົ້າມາໄດ້. ໂອ້ ໂຊຈັງຫວະໜຶ່ງ ໂອ້ ໂທນ ບານຢູ່ທີ່ແດນກາງ ເສຍຂຶ້ນໜ້າໄປເນາະ ສຳລັບກອງຫຼັງຂອງ WAG. ບານຢູ່ທີ່ຜູ້ຫຼິ້ນວາເລັນເຊຍ ໃຫ້ຂຶ້ນຫຼັງໄປ. ດຽວການແຂ່ງຂັນນັດຕໍ່ໄປແມ່ນ ດຽວເຮົາຈະແຈ້ງຢູ່ໃນເພຈເຟສບຸກຂອງ WAG ຂອງພວກເຮົາເນາະ ທ່ານສາມາດຕິດຕາມຮັບຊົມໄດ້ ຫຼືຕິດຕາມຂ່າວຕ່າງໆທີ່ເພຈ WAG ເລີຍເນາະ. ບານຢູ່ທີ່ຜູ້ຫຼິ້ນວາເລັນເຊຍ ຂຶ້ນເກມບໍ່ໄດ້ເລີຍເນາະ ສຳລັບວາເລັນເຊຍ ໃຫ້ອອກໄປທາງດ້ານຂວາ ເຕະຍາວຂຶ້ນມາ ບານຢູ່ທີ່ແດນກາງ. ໂອ້ ດັບເບິນທັດຈັງຫວະໜຶ່ງ ເຂົ້າມາຍິງ. ໂອ້ ເປັນປະຕູ. ວາເລັນເຊຍຍິງປະຕູຕີຕື້ນ ວ່າຕີໄຂ່ແຕກຂຶ້ນມາແລ້ວ 2 ປະຕູຕໍ່ 1. ວາເລັນເຊຍໄດ້ປະຕູຕີໄຂ່ແຕກນະ ຈາກໝາຍເລກ 10. 2-1 ປະຕູຕໍ່ 2. ກຳມະການໃຫ້ຍິງ ຍິງເລີຍເນາະ ສຳລັບອະນຸສັກ ຜ່ານເຂົ້າມືທີ່ຜູ້ຮັກສາປະຕູ ແຜ່ຂາສັ້ນມາ. ອອກມາ ເຂົ້າມືຜູ້ຮັກສາປະຕູ ເປັບຊີ ເຕະຍາວຂຶ້ນໄປທີ່ອະນຸສັກ ທັນຫຼືບໍ່ລູກນີ້? ບໍ່ທັນເນາະ ເປັນບານອອກຂ້າງໄປ ໂອ້ໂຫ ເປັນບານເຕະຫຼັງ ບານອອກຫຼັງເນາະ ຂໍອະໄພ. 2 ປະຕູຕໍ່ 1 ເນາະ WAG ຂຶ້ນນຳວາເລັນເຊຍໄປ. ວາເລັນເຊຍໄດ້ປະຕູຕີໄຂ່ແຕກຈາກໝາຍເລກ 10. ວາເລັນເຊຍຄ່ອຍຄອງບານ ເຄາະບານຂຶ້ນມາເທື່ອລະໜ້ອຍເນາະ ມາທີ່ໝາຍເລກ 8 ໃຫ້ຍາວຂຶ້ນມາ ຍັງບໍ່ຜ່ານ. ຈົບເກມການທີ່ ເອົ້າ ຂໍອະໄພເນາະ ເປັນບານຟາວເນາະ. ຍັງບໍ່ໝົດເວລາເນາະ. ໂອ້ ກຳມະການເປົ່າຫວີດຍາວຫຼາຍ ຄືວ່າເບິດເວລາ. ເປັນບານຟາວເນາະ ຂໍອະໄພ. ເຫຼືອປະມານບໍ່ຮອດ 2 ນາທີເນາະ. ເປີດໜ້າຂຶ້ນມາ ບານຢູ່ທີ່ແລມໂບ້. ຈະໃຫ້ ເປັນບານອອກຫຼັງໄປ ເປັນບານເຕະມຸມ. ໂອກາດສຸດທ້າຍເນາະ ເປັນບານເຕະມຸມຂອງ WAG. ຕອນນີ້ຢູ່ພີ້ແມ່ນ 18 ໂມງເຄິ່ງເນາະ 18 ໂມງ 30 ຢູ່ພີ້. ເອົາມາເບິ່ງເຕະມຸມລູກນີ້ ປັດອອກໄປໄດ້ ຍິງອີກ ລູກຍັງເຊບ ຜູ້ຮັກສາປະຕູ ທາງດ້ານວາເລັນເຊຍ ຍັງເຊບຊ່ອຍວາເລັນເຊຍ ຍັງບໍ່ເສຍອີກປະຕູທີສາມເນາະ. ເປັນບານທຸ່ມຂອງ WAG ກຳມະການເລັ່ງແລ້ວເນາະ. ທຸ່ມຍາວຂຶ້ນມາ ອະນຸສັກຈະຫວດບາດດຽວ ຈະຖືກຈິ້ມໄປກ່ອນ. ບານຢູ່ທີ່ຜູ້ຫຼິ້ນວາເລັນເຊຍ ອະນຸສັກຍາວມາເດີ ກຳມະການໃຫ້ເປັນບານຟາວໃຫ້ກັບ WAG. ມາເບິ່ງຟຣີຄິກລູກນີ້ ຈະມີປະຕູເກີດຂຶ້ນຫຼືບໍ່? ອະນຸສັກເປີດຍາວເຂົ້າໄປ ເຂົ້າມືຜູ້ຮັກສາປະຕູ ເຕະຍາວຂຶ້ນມາ ກຳມະການຍັງບໍ່ວ່າຈັ່ງໃດ. ເປັນບານອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູຂອງ WAG. ບານຢູ່ທີ່ຟຣີ ເປີດຍາວຂຶ້ນມາ ກ້ວຍເຄຍຍາວຂຶ້ນໄປ. ວ່າຈັ່ງໃດເນາະກຳມະການນີ້ ຄືຍັງບໍ່ເປົ່າ. ເວລາໝົດ ເວລາເນາະ ເວລາໝົດຄືບໍ່ເປົ່າ. ກຳມະການເປົ່າຫວີດ ຈົບເກມການແຂ່ງຂັນ. ຜົນປາກົດວ່າ WAG ເອົາຊະນະທີມຈາກເຈົ້າພາບວາເລັນເຊຍໄປ 2 ປະຕູຕໍ່ 1 ຈາກການຍິງຂອງອະນຸສັກເນາະ ເບິດທັງສອງລູກ ທີ່ເອົາຊະນະແຊ້ມ ແລະ ທີມເຕັງຈາກລາຍການນີ້ເນາະ. ດຽວເຮົາຈະມາຊີ້ແຈງອີກເທື່ອໜຶ່ງເນາະ ສຳລັບອະນຸສັກເປັນຫຍັງຄືຈຶ່ງໄດ້ມາຫຼິ້ນໃນລຸ້ນ 10 ປີ ເພາະວ່າລາຍການນີ້ຈະມີໂຄຕ້າໜຶ່ງຄົນເນາະ ທີ່ວ່າອາຍຸບໍ່ກາຍ 1 ປີ ທີ່ລົງມາຫຼິ້ນຢູ່ 10 ປີໄດ້ ທຸກທີມເນາະ ທຸກທີມແມ່ນຈະມີໂຄຕ້າໜຶ່ງຄົນ ທີ່ວ່າກາຍ 1 ປີມາຫຼິ້ນໜຶ່ງຄົນ. ຂອບໃຈທຸກໆທ່ານທີ່ເຂົ້າມາຮັບຊົມເນາະ.